ຊຸດຝຶກອົບຮົມວິຊາຊີບໄລຍະສັ້ນ 3 ເດືອນ ຊຸດທີ 4 ໃຫ້ແກ່ເອື້ອຍນ້ອງແມ່ຍິງຜູ້ດ້ອຍໂອກາດ ແລະ ເອື້ອຍນ້ອງແມ່ຍິງທົ່ວໄປພາຍໃນແຂວງຈຳປາສັກ ໄດ້ຈັດຂຶ້ນໃນວັນທີ 11 ມິຖຸນາ 2019 ຢູ່ທີ່ສູນໃຫ້ຄຳປຶກສາ ແລະ ຝຶກອົບຮົມວິຊາຊີບຂອງສະຫະພັນແມ່ຍິງແຂວງຈຳປາສັກ ປະຈຳເມືອງໂພນທອງ ໂດຍການເປັນປະທານຂອງທ່ານ ນາງ ເຕລະວັນ ແກ້ວພິລະວັນ ຮອງປະທານສະຫະພັນແມ່ຍິງແຂວງຈຳປາສັກ, ເຊິ່ງມີຫົວໜ້າຫ້ອງການ, ອົງການຈັດຕັ້ງມະຫາຊົນຂອງເມືອງໂພນທອງ ແລະ ເອື້ອຍນ້ອງແມ່ຍິງຜູ້ດ້ອຍໂອກາດ ແລະ ເອື້ອຍນ້ອງແມ່ຍິງທົ່ວໄປໃນແຂວງຈຳປາສັກເຂົ້າຮ່ວມ. ເຊິ່ງການຝຶກອົບຮົມວິຊາຊີບໄລຍະສັ້ນ 3 ເດືອນ ໃຫ້ແກ່ເອື້ອຍນ້ອງແມ່ຍິງຜູ້ດ້ອຍໂອກາດໃນຄັ້ງນີ້ ແມ່ນເພື່ອເຮັດໃຫ້ເອື້ອຍນ້ອງແມ່ຍິງໄດ້ມີຄວາມຮູ້ຄວາມສາມາດທາງດ້ານພາກທິດສະດີ ແລະ ການປະຕິບັດຕົວຈິງ ຕາມເຕັກນິກຫຼັກສູດໃນສອງວິຊາ ສາຂາວິຊາຮຽນຄື ຫຼັກສູດການຕັດຫຍິບ ແລະ ວິຊາເສີມສວຍ. ເຊິ່ງຈຸດປະສົງໃນການຈັດຊຸດຝຶກອົບຮົມໄລຍະສັ້ນ 3 ເດືອນ ໃຫ້ແກ່ເອື້ອຍນ້ອງແມ່ຍິງຜູ້ດ້ອຍໂອກາດໃນຄັ້ງນີ້ ກໍເພື່ອຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນຂອງສະຫະພັນແມ່ຍິງລາວທົ່ວປະເທດຄັ້ງທີ 7 ແລະ ແຜນພັດທະນາແມ່ຍິງຂອງແຂວງໃນແປດແຜນງານ 26 ໂຄງການ ໃຫ້ໄດ້ຮັບຜົນສຳເລັດ, ທັງເປັນການໃຫ້ໂອກາດສ້າງເງື່ອນໄຂໃຫ້ເອື້ອຍນ້ອງແມ່ຍິງຜູ້ດ້ອຍໂອກາດ ແລະ ເອື້ອຍນ້ອງແມ່ຍິງທົ່ວໄປພາຍໃນແຂວງຈຳປາສັກ ໄດ້ຮັບການພັດທະນາໃນທຸກດ້ານ, ສ້າງໃຫ້ເອື້ອຍນ້ອງແມ່ຍິງມີວຽກເຮັດງານທຳ, ມີອາຊີບທີ່ໝັ້ນຄົງ, ມີອາຊີບທີ່ສາມາດສ້າງລາຍຮັບໃຫ້ແກ່ຕົນເອງ ແລະ ຄອບຄົວ, ເຮັດໃຫ້ຊີວິດການເປັນຢູ່ຂອງເອື້ອຍນ້ອງແມ່ຍິງ ແລະ ຄອບຄົວດີຂຶ້ນເທື່ອລະກ້າວ, ທັງເປັນການປະກອບສ່ວນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງຈຳປາສັກໃຫ້ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ.